ຂ້ອຍຢາກຍ້ອງເຈົ້າມື້ໜຶ່ງເດ້ ເຈົ້າຂາວເດ້ນະ ເຈົ້າໜ້າໃສໆ. ບໍ່ມີເງິນໃຫ້. ທຸກຄົນເອີຍ ປ່າວລົງມາ ໄຫຼ ໄຫຼໃສ່ຂ້ອຍ ໄຫຼ. ໝານຫຍັງແດ່ລະ? ຊິໝານອີ່ຫຍັງ? ບໍ່ໄດ້ໝານຫຍັງເດ້ ມາຄືນນີ້ກໍໝານກະຕ່າຍໂຕໜຶ່ງ. ໝານຫຍັງ? ຈັກໄດ້ໂຊກດີບໍ່? ໂຊກ ໂຊກ. ອັນບໍ່ຄ່ອຍມີຢູ່ກາເຟ ໄປ ໄປເອົາ. ໄປ ເອົາບໍ່ລະກາເຟ? ເອົາ ໄປຫຍັງ? ໂອ້ ຫັກເຄິ່ງເລີຍ. ສະບາຍດີທຸກຄົນ ສະບາຍດີຕອນແລງນະ. ກໍຄືມື້ນີ້ເຮົາກໍຊິໄປຫາເລາະຫາເບິ່ງຕົ້ນໄມ້ທຸກຄົນເອີຍເນາະ ຫຼືວ່າແຫຼ່ງສັດທີ່ມັນຫາກິນນະທຸກຄົນ. ຊິໄປຫາຕົ້ນໝາກໄຮພຸ້ນແຫຼະ ຢູ່ຈ່າຍອາເລົາພຸ້ນທຸກຄົນເອີຍ ແລ້ວກໍຊິຊັດຂຶ້ນພູມັນເລີຍ. ນີ້ ຕອນນີ້ເຮົາກະມາເບິ່ງໜອງນ້ຳທຸກຄົນ ມັນບໍ່ເຂົ້ານະ ມີແຕ່ໄກ່ແລ່ນອອກໄປຫວ່າງໜຶ່ງນີ້ທຸກຄົນເອີຍເນາະ. ພຸ້ນ ເຮົາວ່າຊິມາເຮັດຫ້າງຢູ່ນີ້ແຫຼະທຸກຄົນເອີຍ ຍັງບໍ່ທັນມີເວລາ. ພຸ້ນ ຕົ້ນໄມ້ສາມຕົ້ນພຸ້ນຊິເຮັດ ພໍດີເລີຍ. ໄປ ໄປຕໍ່ບາດນີ້ ພຸ້ນແຫຼະ ຊິໄປຫາຈ່າຍອາເລົາຄືນາຍພານວ່າພຸ້ນແຫຼະ ໄປເບິ່ງຕົ້ນໝາກໄຮ. ໂອ້ຍ ນົກຂອງເຂົາທຸກຄົນເອີຍ ມັນຮ້ອງເປັນແຊວຢູ່ຈ່າຍແຖວນັ້ນ ບໍ່ຈັກນົກກະໂຫຼກ ບໍ່ຈັກນົກອັນນັ້ນ ນົກກະດີຫົວຈຸກນະທຸກຄົນເນາະ. ໂອ້ຍ ຮອຍໄກ່ປ່າກໍຫຼາຍໆ ແຖວລົງແຖວນີ້ ມີແຕ່ຮອຍໄກ່ປ່າທັງນັ້ນເລີຍທຸກຄົນ. ໂອ້ ເອົາໄກ່ບ່າວສັນຍາມາໃສ່ ກໍຍັງເຂົ້າເປັນສິບກັນແນວນີ້ຫັ້ນໃດ໋ ບໍ່ໄດ້ເຂົ້າມາເຫິງນີ້ແຖວນີ້. ຈັກຊິເປັນແນວໃດ ຈັກຊິຈື່ທາງໄດ້ບໍ່ ລືມທາງບໍ່ຈັກ. ປີນີ້ເຂົ້າມາສາມສີ່ເທື່ອນັບໄດ້ທຸກຄົນ. ນີ້ ຕອນນີ້ກໍຂຶ້ນຫຼັງພູມັນທຸກຄົນ ໄປເບິ່ງກັບດັກກ່ອນ. ໂອ້ ເບິ່ງຫຼັງພູມັນນີ້ກະຕາເວັນທ່ຽງເລີຍ ລືມທາງເລີຍ ຈັກທາງໃດ. ໜ້ານີ້ຄືກັນໄປເບິດ ເພາະວ່າໄຟໄໝ້ມັນໂດນເບິດເລີຍ. ຫາທາງຂຶ້ນກ່ອນທຸກຄົນເອີຍ ໄມ້ໄຜ່ໂດນເບິດ ບໍ່ເຫັນຮອຍໝູເດັ່ນທຸກຄົນເອີຍ. ເມື່ອຍທຸກຄົນເອີຍ ຕອນນີ້ກໍຮອດຫຼັງພູມັນແລ້ວ. ໂອ້ ເພື່ອຊິບືນຂຶ້ນ ບືນຂຶ້ນຕາເວັນທ່ຽງບ່າຍໂມງນະ. ຂຶ້ນມາມີແຕ່ຮອຍໝູທ່ຽວທຸກຄົນ ຮອຍເກົ່າມັນນະ. ມາຢາມກັບດັກ ຄັນບໍ່ມາເບິ່ງກັບດັກນີ້ກະບໍ່ຂຶ້ນມາດອກທຸກຄົນເອີຍ ເພາະວ່າມື້ອື່ນນີ້ຊິກັບແຕ່ເຊົ້າໆ ມື້ອື່ນ ບ່າວສັນຍາເພິ່ນກະມີພາລະເພິ່ນ ມີວຽກຈຳເປັນ ເລີຍມາຢາມມື້ນີ້ ມື້ອື່ນຊິກັບແຕ່ເຊົ້າທຸກຄົນ. ເປັນໜ້າຜາ ແຕ່ເຮົາກະບໍ່ຂຶ້ນຮອດໜ້າຜາດອກທຸກຄົນ. ນີ້ ຄືວ່າຖ້າຂຶ້ນຮອດຫຼັງຫີນໂຕນີ້ ຄືວ່າມີສັນຍານໂລດນະທຸກຄົນ. ນີ້ ຫຼັງຫີນໜ້າຜາໂຕນີ້ ເປັນໜ້າຜາເບິດ ຫຼັງພູມັນ. ປີນີ້ແຫຼະຊິມາໃສ່ມ້ຽນ ຖືກຟາງນັ້ນເນົ່າ. ພູມັນນີ້ແຕ່ມັນບໍ່ໄດ້ໃຫຍ່ດອກທຸກຄົນ ແຕ່ວ່າມັນສູງເນາະ. ເອົາ ຮອຍໝູທ່ຽວ ຈັກທ່ຽວເທິງປານໃດ. ມັນມາທ່ຽວທາງເທິງຫັ້ນແຫຼະທຸກຄົນ. ເປັນຈັ່ງໃດລະ ບໍ່ມາ ບໍ່ມາທ່ຽວຊ້ຳ. ໃບຕອງກໍຍັງຄືເກົ່າຢູ່. ນຶກວ່າມັນຊິຂຶ້ນມານີ້ຄືນ ໝູທີ່ຕື່ນຈາກຕົ້ນໝາກໄຮຄືນນີ້ນະທຸກຄົນ ຍັງຄືເກົ່າ. ນີ້ ໄປພຸ້ນແຫຼະ ໄປຫຼັງໃໝ່ຕໍ່ ລົງລຸ່ມພຸ້ນທຸກຄົນເອີຍ. ກໍຄືປ່າບ້ານເຮົານີ້ກໍຍັງອຸດົມສົມບູນເລີຍທຸກຄົນເນາະ. ເຮົາກະມີສັດສັດໜຶ່ງນະ ຮອຍສັດສັດໜຶ່ງຊິໃຫ້ທຸກຄົນເບິ່ງເນາະ ກໍ ຄືວ່າບ້ານເຮົານີ້ກໍຍັງຫຼາຍ ອະນຸລັກໄວ້ເນາະ. ນີ້ທຸກຄົນ ນີ້ ໂຕນີ້ກໍຄືຄວາຍປ່ານະ ນີ້ ຮອຍຄວາຍປ່ານີ້ ມັນມາອັນເຂດພູມັນທຸກຄົນ ນີ້ ອັນດຽວເນາະ ແມ່ນແຫຼະນີ້ ເພື່ອບ້ານເຮົາກໍຍັງອຸດົມສົມບູນນະ. ມັນລົງມາກິນນ້ຳທຸກຄົນ ກິນນ້ຳຄຳນີ້ ນີ້ນ້ຳຄຳຢູ່ນີ້. ໄປ ບັດນີ້ເຮົາກໍຊິເລາະເມືອຖຽງເຮົາພຸ້ນແຫຼະ. ໂອ້ ເລາະຫາຕົ້ນບັກໄຮກະບໍ່ມີໝາກທຸກຄົນ ນຶກວ່າຊິມີໝາກ ແລ້ວກະມື້ແລງຊິໄປນັ່ງນະ ກະຊິໄປນັ່ງຕົ້ນເກົ່າມື້ຄືນນີ້ແຫຼະທຸກຄົນເດ້ເນາະ. ເພາະວ່າຄືນນີ້ຮອນບໍ່ເຂົ້າມາ ແປກທຸກຄົນ. ບັກໄຮຕົ້ນທີ່ນັ່ງຄືນນີ້ໃກ້ຖ້ຳຮອນ ແຕ່ວ່າບໍ່ເຫັນຮອນຈັກໂຕເຂົ້າມານະ. ມື້ແລງຊິໄປນັ່ງໃໝ່ອີກ ຫາວ່າມັນເຂົ້າມາທຸກຄົນ. ມີແຕ່ໝິ່ນກັບໝູເຂົ້າມາມື້ຄືນນີ້ ໝູກໍບໍ່ໄດ້ຍິງ. ຕອນນີ້ເຮົາກໍມາຮອດຖຽງເປັນທີ່ຮຽບຮ້ອຍທຸກຄົນເດ້ເນາະ. ເຮົາກໍຊິກິນເຂົ້າກິນນ້ຳແລ້ວ ເຮົາຊິໄປນັ່ງຕົ້ນບັກໄຮຕໍ່ທຸກຄົນ. ນີ້ ພານໃຫຍ່ມານີ້ບໍ່? ແມ່ນ. ພານແອກໍມານີ້? ພານແອ ພານໃຫຍ່ ພານຕ້ອມ. ອໍ ບໍ່ໄດ້ເອົາແນວກິນໃຫ້ເຂົາບໍ່? ພໍ່ໃຫຍ່ຈ່ອຍເອົາຫັ້ນແຫຼະ ເຮົາໃຫ້ເກັບໃຫ້. ຊີ້ນໝິ່ນຄາໜຶ່ງ ແລ້ວກໍກັບຕອນໜຶ່ງຊ່ຳນີ້ ກໍພໍແລ້ວ ເພາະວ່າມື້ອື່ນເຊົ້າເພິ່ນຊິມານີ້. ໂອ້ ໄຄຢູ່ດອກ ຍັງໄດ້ເອົາໃຫ້ເຂົາ ນຶກວ່າບໍ່ໄດ້ເອົາໃຫ້ເຂົາ. ເອົາໃຫ້ຫັ້ນແຫຼະ. ເອົາ ຫຼັງຈາກເຮົາມາຮອດຖຽງແລ້ວທຸກຄົນ ເຮົາກະກິນກາຟອກາເຟ ກິນເຂົ້າກິນນ້ຳແລ້ວ ເຮົາກະຊິໄປນັ່ງຕົ້ນບັກໄຮຕໍ່ທຸກຄົນເອີຍເນາະ. ພຸ້ນແຫຼະຕົ້ນບັກໄຮທີ່ເຮົານັ່ງມື້ຄືນນີ້ ເພາະວ່າໄປເລາະເບິ່ງມື້ນີ້ບໍ່ເຫັນຈັກຕົ້ນເລີຍ. ເຫັນຢູ່ຕົ້ນບັກໄຮ ແຕ່ມັນບໍ່ເປັນໝາກທຸກຄົນເອີຍເນາະ. ຊິໄປພຸ້ນ ບ່າວສັນຍາເພິ່ນກໍນັ່ງຕົ້ນເກົ່ານະ ສ່ວນນາຍພານກັບບ່າວເປົາກໍຊິນັ່ງຕົ້ນເກົ່າຫັ້ນແຫຼະ ຢ້ານວ່າຄ່ຳຄືນນີ້ຮ້ອນອອກເນາະ ຫຼືວ່າໝິ່ນແຫຼະທຸກຄົນເອີຍ ເພາະວ່າອາກາດມັນຮ້ອນມື້ນີ້. ໂອ້ ມື້ແລງຈັ່ງໃດມື້ແລງ? ມື້ແລງນີ້ ຂໍເດີ ຂໍນຳເພິ່ນເດີ ຂໍກິນຂໍຢາກເລີຍ. ຂໍຕົ້ນໄຮເລີຍບໍ່? ໂອເຄ ໄປ ຂໍ ແຕ່ຂໍເລກສາມໂຕນີ້. ແມ່ນ ໂອ້ ຊິຂໍນຳເພິ່ນກ່ອນ ເປັນນຳເຮົາບໍ່ໄດ້ຂໍກໍບໍ່ຈັກ ຈັ່ງວ່າບໍ່ໝານແມ່ນບໍ່? ບ່າວສັນຍານີ້ແຕ່ມາພູນີ້ບໍ່ເຄີຍມານຳໝູ່ຈັກເທື່ອເລີຍ. ຂໍກົບນົກກິນ ແຕ່ວ່າບໍ່ເຄີຍມາຫາຢູ່ຫາກິນ. ມື້ຄືນນີ້ຫັ້ນໄດ້ບາງຫັ້ນ ກໍເພິ່ນຢາກໃຫ້ຫັ້ນແລ້ວ ເພິ່ນວ່າ ເອົ້າ ໄດ້ສ່ຳນີ້ ກໍຈະວ່າຢາກມາບິນມາຕຳໜ້າ ງຶດຈົນຫົວຢາກແຕກ. ຂ້ອຍຢາກຍ້ອງເຈົ້າມື້ໜຶ່ງເດ້ ເຈົ້າຂາວເດ້ນະ ເຈົ້າໜ້າໃສໆ. ບໍ່ມີເງິນໃຫ້ ບໍ່ມີເງິນໃຫ້. ບໍ່ມີໃຫ້ບໍ່? ບໍ່ ລົງມາຊິລ້ຽງເນາະ ອັນເອັມຮ້ອຍຂວດໜຶ່ງ. ໂອ້ ເອົາໝູຕິໃຫ້ມື້ແລງ. ໂອ້ ຄັນໝູເປັນໄປໄດ້ກະ ໂອ້ຍ ຢາກເອົາຊີ້ນປຽກມາພຸ້ນແຫຼະເນາະ. ແມ່ນ ມື້ແລງຂໍນຳເພິ່ນມື້ແລງ. ໄປ ບາດນີ້ ໂອ້ຍ ຕອນນີ້ກໍມາຮອດລານພູມັນເປັນທີ່ຮຽບຮ້ອຍທຸກຄົນເອີຍ ເພື່ອຊິຍ່າງຮອດຕົ້ນບັກໄຮນີ້ ໂອ້ຍ ໄກເຕີບ. ມື້ນີ້ຄ່ຳກວ່າມື້ວານນີ້ ມື້ນີ້ຄ່ຳຍ້ອນນາຍພານໄປຫາຕົ້ນບັກໄຮຕົ້ນອື່ນແຫຼະທຸກຄົນເອີຍ. ຄັນເຮົາບໍ່ໄປຫາກໍ ໂອ້ຍ ຢາກໄດ້ຂອງກິນເມືອມື້ອື່ນເຊົ້ານີ້ແຫຼະ ກໍເຮົາຢາກໄປຫາ ຫາວ່າໂຊກຫາວ່າໝານກໍພໍໄດ້ເມືອຕ້ອນລູກຕ້ອນເມຍທຸກຄົນເອີຍເນາະ. ຫາກຫຼັກໆແລ້ວກໍຢາກໄດ້ບັກເວີພຸ້ນແຫຼະ ແຕ່ວ່າ ໂອ້ຍ ຫາລຳບາກອີ່ຫຼີຊ່ວງນີ້. ຄືມື້ຄືນນີ້ ຖ້າວ່ານາຍພານໃຈເຢັນໆຈັກໜ່ອຍຫັ້ນກະອາດຊິໝານຄືນນີ້ທຸກຄົນເອີຍເນາະ. ໂອ້ ນາຍພານຄິດວ່າມັນມາຮອດເຫງົ້າບັກໄຮແລ້ວ ເປີດໄຟໃສ່ມັນກໍແຊໄປທາງພານໃໝ່ພຸ້ນ ພານໃໝ່ເພິ່ນກະ ໄຟເພິ່ນຂາວກໍຍັງບໍ່ເຫັນ ແຕ່ນາຍພານກໍດຽວເຫັນຢູ່ແບບໆ ສີຂາວໆ ອັນຊິຍິງກໍຍິງບໍ່ໄດ້ ເພາະວ່າມັນຢູ່ກ້ອງອູ່ຂອງພານໃໝ່ນະ. ຕອນນີ້ເຮົາກໍມາຮອດຕົ້ນບັກໄຮເປັນທີ່ຮຽບຮ້ອຍທຸກຄົນເອີຍເນາະ. ເຮົາກໍຊິຜູກມັນເກົ່ານີ້ແຫຼະ ຕົ້ນບັກໄຮໂຕເກົ່າທຸກຄົນເນາະ. ໂອ້ ຄືວ່າມື້ນີ້ກໍຄືນສຸດທ້າຍທຸກຄົນເອີຍ ຊິໝານບໍ່ໝານເນາະ. ເອົ້າ ລຸ້ນນຳກັນເດີທຸກຄົນເອີຍ. ນີ້ ເຮົາຊິຂຶ້ນຜູກອູ່ຄືເກົ່າ ນີ້ ຕົ້ນເກົ່າຄືເກົ່າ ຜູກອູ່ນີ້. ໂອ້ ອາກາດມື້ນີ້ຮ້ອນອີ່ຫຼີທຸກຄົນເອີຍ. ເພື່ອຊິຂຶ້ນຮອດນີ້ ໂອ້ ບືນເປັນບືນເລີຍນີ້ທຸກຄົນເອີຍ. ຕອນນີ້ເຮົາກະຂຶ້ນຮອດເທິງເປັນທີ່ຮຽບຮ້ອຍທຸກຄົນເອີຍ. ຜູກອູ່ ຖືວ່າເຮົາຢູ່ເທິງອູ່ແລ້ວຮຽບຮ້ອຍ ເຮົາກະຊິນັ່ງລໍມັນທຸກຄົນ. ພຸ້ນແຫຼະ ປະມານຕີ 1 ຕີ 2 ຈັ່ງຊິລົງ ເດືອນອອກເນາະ ເດືອນແຈ້ງ ກະຄືວ່າຍຸງຫຼາຍ ຢູ່ບໍ່ໄດ້ ລົງທຸກຄົນເນາະ. ໜຶ່ງມາມັນກະໜາວນະ. ມື້ນີ້ບໍ່ໄດ້ເອົາຜ້າຫົ່ມມານຳທຸກຄົນເອີຍເນາະ. ນັ່ງກັບບ່າວເປົາຄືເກົ່າພຸ້ນ ບ່າວເປົາກະນັ່ງຕົ້ນເກົ່າພຸ້ນ. ຖືວ່າຖ້າຫອນມິນມາກໍຊິໃຫ້ເພິ່ນທັບນະ. ຖ້າໝູມານີ້ກໍບາງທີຖ້າຊື່ນາຍພານເອງ ນາຍພານກໍທັບ, ຖ້າຊື່ບ່າວເປົາກໍຊິໃຫ້ເພິ່ນທັບຄືເກົ່າເນາະ. ເອົາ ລໍລຸ້ນກັນທຸກຄົນ. ມື້ນີ້ກະອາກາດກະບໍ່ເປັນໃຈທຸກຄົນເອີຍ ເປັນຮ້ອນໆ ແລ້ວກະລົມໂພດເນາະ ລົມແຮງອີ່ຫຼີ ບໍ່ຄືວານນີ້ ວານນີ້ມັນນິ່ງນະທຸກຄົນ. ຈັກຊິຈັ່ງໃດຄ່ຳຄືນນີ້ ຫຼືວ່າເປັນຄືນສຸດທ້າຍທຸກຄົນເນາະ. ຕອນນີ້ກະເວລາທ່ຽງຄືນຕີ 1 ແລ້ວທຸກຄົນເອີຍເນາະ. ນາຍພານກະຊິກັບກ່ອນບັດນີ້ ເຮົານັ່ງມັນກະບໍ່ເຂົ້າມານະ ມັນຮ້ອງຢູ່ແຖວນອກພຸ້ນແຫຼະ ໂຕຫອນເນາະ ແຕ່ວ່າມັນບໍ່ເຂົ້າມາຕົ້ນໝາກໄຮທຸກຄົນ. ນາຍພານກໍເລີຍຊິກັບກ່ອນບັດນີ້ ພຸ້ນແຫຼະ ຖ້າລຸ້ນກັບບ່າວສັນຍາອີກທຸກຄົນເນາະ. ບ່າວສັນຍາເພິ່ນນັ່ງຕົ້ນດຸມພຸ້ນນະ ສ່ວນນາຍພານເອງກໍຊິກັບຖຽງພຸ້ນແຫຼະ ໄປຖ້າເພິ່ນຢູ່ຖຽງພຸ້ນ. ໂອ້ຍ ໜາວກໍບໍ່ໜາວທຸກຄົນເອີຍ ແຕ່ມື້ວານນີ້ຮ້ອນໆ ມື້ນີ້ພັດເລິກໆ ພັດໜາວເຢັນທຸກຄົນ. ຕອນນີ້ເຮົາກໍມາຮອດຖຽງເຮົາເປັນທີ່ຮຽບຮ້ອຍທຸກຄົນເອີຍເນາະ. ໄຟມອດເບິດ ຊີ້ນເໝັນເຮົານີ້ ໂອ້ ເປັນຕາຊິເນົ່າ ຄືຊິເນົ່າທຸກຄົນເອີຍ. ໂອ້ ເຈົ້າຂອງບໍ່ຢູ່ ໄຟມັນຂາດໆເຂີນໆ ທຸກຄົນເອີຍ. ໄປນັ່ງກໍບໍ່ມີຫຍັງເຂົ້າມາ ຫອນຮ້ອງຢູ່ລຸ່ມກຶກໆຢູ່ ກໍບໍ່ເຂົ້າມາທຸກຄົນ. ຈັກມັນກິນໝາກອີ່ຫຍັງຢູ່ລຸ່ມ ເຮົາກໍບໍ່ໄດ້ເຂົ້າໄປເບິ່ງ. ໄຟມັນກໍຂາດເຂີນເນາະ. ຕອນນີ້ກໍແຈ້ງແລ້ວທຸກຄົນເອີຍເນາະ ເຮົາກໍຊິຫາກິນກະເພາະກາເຟກ່ອນບັດນີ້. ບ່າວສັນຍາເພິ່ນໜຶ້ງເຂົ້ານະ ໜຶ້ງເຂົ້າແລ້ວເຮົາກໍຊິກັບບ້ານ. ມື້ນີ້ເປັນມື້ກັບບ້ານ ພີ້ແຫຼະ ຊິລົງທາງຄຳເຕີຍພີ້ທຸກຄົນເອີຍ ເພາະວ່າມັນໄກແດ່ ຊິບູປ່າບູດົງໄປເລີຍນີ້ ລັດລານຍົນໄປເລີຍທຸກຄົນ. ນີ້ ໂອ້ ໂອ້ ແຈ້ງຊຸມ ເພິ່ນບໍ່ຢາກໃຫ້ເມືອແລ້ວ ພໍດີ ພໍດີເລີຍເນາະ. ຈະໄປນັ່ງຄືນນີ້ ຈະບໍ່ໄດ້ຂໍນຳເພິ່ນບໍ່? ບໍ່ເຄີຍເດ້ຫະ. ຂໍ ຂ້ອຍໄປຮອດ ຂ້ອຍກະຢູ່ໃນຕົ້ນໝາກໄຮ ຂ້ອຍກະວ່າ ເອົາເດີ ສິ່ງສັກສິດທັງຫຼາຍ ພູມັນ ເຈົ້າຂອງພູມັນ ແລ້ວກະຜົວລາວ ແລ້ວກະສິ່ງສັກສິດທັງຫຼາຍທີ່ຢູ່ໃນຕົ້ນນີ້ ຫຼືວ່າຢູ່ແຖວບໍລິເວນນີ້ ລູກຫຼານຂໍມາເພິ່ງມາໄສມານອນພັກນຳຄືນ ແລ້ວກະລູກຫຼານກະທຸກຍາກປາກໝອງ ບໍ່ມີອັນແນວຢູ່ແນວກິນ ມາຫາເນື້ອ ກະຂໍໃຫ້ລູກຫຼານໃຫ້ຫຍັງກະເອົາອັນນັ້ນວ່າ ລູກຫຼານກະທຸກຍາກປາກໝອງ ມາໜູຫວາຍ ໂອ້ຍ ໜູຫວາຍເຂົ້າມາສອງໂຕ ເບື້ອງນັ້ນແລະເບື້ອງນີ້ ເຢື້ອງມັນກະເຫັນໜູຫວາຍ. ໂຕໃຫຍ່ບໍ່? ໂຕໃຫຍ່ບໍ່? ສ່ຳນີ້ ຄືບໍ່ເອົາ ຫາງບັກຍາວໆ ບໍ່ທັບ ຢ່າມັນວ່າ ເພິ່ນໃຫ້ໜູຫວາຍບໍ່ເອົາຄືກັນໄດ້ ຜິດໃຈຄືກັນໄດ້ຫວາ. ມາແລກາງຄືນມາແລ້ວເພິ່ນເອົາແບ້ໃຫ້ ຈັກກະເລກແບ້ບໍ່ຈັກ. ເພິ່ນເອົາແບ້ໃຫ້ກັບເງິນ 4000 ກີບ 4000 ກີບ ຂ້ອຍສົງໄສຫຼັກສີ່ຄືເກົ່າ. ຄັນວ່າເພິ່ນໃຫ້ຄືໃຫ້ເຈົ້າຫັ້ນແມ່ນໄປຊັ້ນ ໂອ້ຍ ໃນ ຄັນຖືກນີ້ຊິເຮັດບຸນນຳເລີຍ ເວົ້າອີ່ຫຼີ. ຊິຢາດນ້ຳຫາຫັ້ນນາ. ແຕ່ວ່າເຮົາກໍຊິຊື້ໜ້ອຍລອງເບິ່ງ ເຮົາຢາກຖົມໃສ່ອີ່ຫຼີນີ້ກໍບໍ່ກ້າຄືກັນແຫຼະເນາະ. ຄັນໃຫ້ຄືໃຫ້ຂ້ອຍຄັກເດ້ເນາະ. ໂອ້ຍ ໃຫ້ຄືໃຫ້ເຈົ້ານີ້ ເອີ ຄັກຢູ່. ອັນນີ້ເຮົາບໍ່ຢາກກ້າປານໃດຫັ້ນນະ. ເພິ່ນເອົາແບ້ໃຫ້ ບັດເດິກໆມາຝັນວ່າມີຜູ້ຍິງຢືນແນມ ແນມເບິ່ງນັ້ນ ແລ້ວໄປແນມເບິ່ງນີ້ ແນມເບິ່ງນີ້ ແລ້ວໄປແນມເບິ່ງນັ້ນ ແນມເບິ່ງຂ້ອຍຫັ້ນ. ຜູ້ຍິງຊິເຖົ້າໆ. ອໍ ເຊັດວ່າ ແນມຮ້າຍໃດ໋. ເອີ ແນມຮ້າຍວ່າຢາກມາກິນນີ້ ສັງກໍບໍ່ໄດ້ກິນວ່າ. ເອົາແລ້ວວ່າ ເສັດບາດນີ້. ຂ້ອຍຫັ້ນສີຕາຂຶ້ນມາເບິ່ງ ຄືເຂົາແນມອີ່ຫຼີນີ້. ຄືມັນແບບມັນລະແວງລະແວງຫັ້ນນະ. ບໍ່ ຂ້ອຍຢ້ານໝູຊິເຂົ້າກິນໝາກໄມ້. ເພາະວ່າໝູມັນຍ່າງໄປແຕ່ຂ້ອຍຫັ້ນໂຕໜຶ່ງ ຊ່ວງເລິກໆ. ອໍ ຍ່າງກວະ ກວະ ກວະ ກວະໄປ. ຢ້ານເຈົ້າຂອງລາວເນາະ ຢາກຮ້າຍເນາະ. ຂ້ອຍກໍເລີຍຢູ່ເຫິງເຕີບ ເບິ່ງໂມງຊິຮອດ 2 ໂມງ ເຂົາກໍແກະອູລົງມາເລີຍ. ຂອງຮອດອັນນັ້ນນັດລະເດ້. ສ້າງມອງໄວ້ກ່ອນທຸກຄົນເອີຍ. ໃສ່ໄວ້ຕັ້ງແຕ່ມາມື້ແລກ ແຕ່ບໍ່ໄດ້ສ້າງເລີຍ. ໃສ່ກໍຖືກປາຫຼາຍເດ້ທຸກຄົນ. ມີແຕ່ພໍຊິອ້າວເນາະ ຖືກປາ. ເທື່ອໜ້າພໍໄດ້ໃສ່ອີກ ຊື້ມາອີກຈັກຫົວໜຶ່ງ ມອງປາຊິອ້າວນີ້ ໃສ່ນີ້ພໍໄດ້ກິນໄດ໋ເນາະ. ເພາະວ່າເຮົາມາຊ່ວງນີ້ກະ ມັນກະຫາຂອງກິນຍາກວ່າຊັ້ນຊະ ເຮົາກະອາໄສແຕ່ໄປພົບ. ຄັນວ່າໄປເຍືອງນີ້ກະ ໂອ້ຍ ໃບຕອງ ສ່ຳຢຽບສັງກະສີຫຼັງ ຄໍແຄະ ຄໍແຄະລະວ່າ. ຫຼັງຈາກສ້າງມອງແລ້ວ ເຮົາກໍຊິມາເກັບເນື້ອເຮົາອອກກ່ອນ ພໍໃຫ້ມັນເຢັນທຸກຄົນ. ຖ້າເຮົາເອົາໃສ່ກະສອບ ຫຼືວ່າໃສ່ຖົງຢາງຮ້ອນໆ ມັນຈະເນົ່ານະ. ກະຫາມາງວດນີ້ກະຫາກິນຍາກອີ່ຫຼີທຸກຄົນ. ຂອງກິນເຮົາກະໄດ້ບໍ່ຫຼວງບໍ່ຫຼາຍ ໄດ້ໝິ່ນໂຕໜຶ່ງ ກັບເຫັນໂຕໜຶ່ງ ແລ້ວກະຫອນໂຕໜຶ່ງນະ. ໂຕນີ້ກໍຄືໂພນມັນທຸກຄົນ ນີ້ ນີ້ໂພນມັນ ບອງເຫຼົ້າ ຖືວ່າເປັນຢານະ ໂພນມັນນີ້ ສະໝຸນໄພ ຮາກໄມ້ 3000 ຮາກ ຢູ່ກັບໂພນມັນເບິດທຸກຄົນເອີຍ. ເຮົາກໍຊິຫາກະກຽມກັບບ້ານມື້ນີ້ທຸກຄົນ. ໂອ້ ເຄື່ອງກໍຍັງໜັກຄືເກົ່າ. ຍັງອີ່ຫຍັງແດ່ວະ ມີດກໍເດ. ເອົາໂຕນີ້ໄດ້ ຄັນວ່າໃຫ້ ເອົາໂຕນີ້ໄປ ຈະໄປຕໍ່ດອກ ຄັນໄດ້ຄືເສື້ອສົ່ງດອກ. ເອົາມີດມາໃຫ້. ໂອ້ ເມື່ອກະເຫິງເຕີບຊິໄດ້ມາ ເພາະວ່າຊິເຮັດຄອກປະສົມໄກ່ ປະສົມພັນມັນໃໝ່. ມາ ມາທຸກຄົນ ກິນເຂົ້ານຳກັນ ເຂົ້າເຊົ້ານະ. ນີ້ ກິນເຂົ້າກິນນ້ຳແລ້ວ ເຮົາກະຊິເດີນທາງຕໍ່ມື້ນີ້ເນາະ. ພຸ້ນແຫຼະ ກັບບ້ານເຮົາພຸ້ນແຫຼະທຸກຄົນເອີຍເນາະ. ໂອ້ຍ ເພື່ອຊິຮອດທຸກຄົນເອີຍ ເມືອກໍເມືອທາງໃໝ່ອີກຊ້ຳ ທາງຄຳເຕີຍ. ໂອ້ຍ ເອົາລົດລົງຍາກຂະໜາດທຸກຄົນ. ກັບເຂົ້າເຮົາກໍຄືນີ້ແຫຼະ ຍ່າງໝິ່ນເຮົານີ້. ໂອ້ຍ ຍ່າງໝິ່ນກະອີເດະຕຸ່ມເປະເລີຍ ເພາະວ່າມັນເນົ່າໄຟນະທຸກຄົນ. ພໍດີເຄິ່ງກະສອບ. ເບິ່ງຄືບໍ່ຫຼາຍ ບັດເກັບໃສ່ກະສອບແລ້ວມັນຄົງຢົງເຄັ່ງເຢງຫຼາຍເຕີບເນາະ ນາຍພານເນາະ. ອັນນີ້ກໍຄືເນື້ອໝິ່ນກັບເນື້ອຫອນ ແລ້ວກໍເຫັນເຮົານະ ກໍຊິໄດ້ປະມານນີ້ທຸກຄົນເນາະ. ກໍໄດ້ບໍ່ຫຼວງບໍ່ຫຼາຍທຸກຄົນ ພໍໄດ້ຢູ່ໄດ້ກິນຫັ້ນແຫຼະ. ນີ້ແຫຼະ ເຮົາຊິເມືອແບ່ງກັນຢູ່ບ້ານທຸກຄົນເອີຍ ແຕ່ເຮົາຍັງບໍ່ທັນໄດ້ແບ່ງເດ້. ຫຼັງຈາກກິນເຂົ້າກິນນ້ຳແລ້ວ ເຕີມພະລັງເຂົ້າກ່ອນທຸກຄົນເອີຍ. ນີ້ ກໍຊິໄດ້ມີແຮງຂັບລົດ. ບໍ່ເຕີມບໍ່ ບ່າວສັນຍາ? ເຕີມ ເຕີມ ຫັ້ນເດີ. ນີ້ ເຕີມພະລັງເຂົ້າຄັກໆຈັກບາດ ເພື່ອຊິຮອດນີ້ ຫຼັງພູນີ້ກໍ 8 ໂມງປາຍ 9 ໂມງພຸ້ນແຫຼະທຸກຄົນ. ບາດນີ້ທຸກຄົນເອີຍ ຈຸດໝາຍປາຍທາງເຮົາກໍຄືໂພນສູງນະ ມື້ນີ້. ຕອນນີ້ກະກຳລັງຮອດເຄິ່ງທາງທຸກຄົນເອີຍ ກໍຄືລະຫັງໃຫຍ່ນະທຸກຄົນເນາະ ຜາຊັນນະ ເຮົາຮອດ ກະຍັງອີກບໍ່ກວ້າງບໍ່ໄກ ໃຊ້ເວລາແປັບດຽວໜຶ່ງທຸກຄົນ ກໍໄດ້ຮອດເຄິ່ງທາງເນາະ. ໂອ້ ຊິເອົາລົດລົງຫ້ວຍນີ້ກໍພໍແຮງທຸກຄົນ ຊັນຂະໜາດ. ໂອ້ຍ ມາຊັນແທ້ເດ້. ໃຄແດ່ແຕ່ມີເບຣກໜ້າທຸກຄົນເອີຍ. ປ່າວລົງມາ ໄຫຼ ໄຫຼໃສ່ຂ້ອຍ ໄຫຼ. ເອີ ຄືບໍ່ໄປ? ໄປກ່ອນເຈົ້າ. ອໍ ໄປກ່ອນເຈົ້າ. ຖືວ່າໃຊ້ເວລາບໍ່ເຫິງທຸກຄົນ ຮອດເຄິ່ງທາງແລ້ວ ອີກບໍ່ເຖິງຊົ່ວໂມງກໍຮອດຫຼັງພູແລ້ວນະນີ້. ຕອນນີ້ເຮົາກໍມາຮອດບ່ອນພານໃຫຍ່ເພິ່ນພັກແລ້ວນະ ໄປແວະເບິ່ງເພິ່ນກ່ອນ ເພິ່ນຊິໝານຫຼືບໍ່ໝານເນາະ. ມື້ວານນີ້ເພິ່ນໄປຮອດຖຽງເດ້ວານນີ້ ເລີຍກະບ່າວສັນຍາເອົາຊີ້ນໝິ່ນໃຫ້ເພິ່ນແດ່ ມາກິນເນາະ. ແລ້ວກະນີ້ຊິໄປຫາເພິ່ນນີ້ ເຮົາກັບບ້ານນີ້ກໍເລີຍມາທາງນີ້ ກໍເລີຍມາແວະເບິ່ງເພິ່ນ. ເພິ່ນວ່າຊິຍ້າຍທັບໄປຖຽງນານ້ອຍເຮົານະມື້ນີ້ ຈັກເພິ່ນຍ້າຍແລ້ວບໍ່ຈັກທຸກຄົນເອີຍ. ນີ້ເຫັນຮອຍເກີບເພິ່ນຢູ່ເດ້. ໂອ້ຍ ເຫັນແຕ່ອູ່ກັບທີ່ນອນ ກັບພໍ່ໃຫຍ່ຈ່ອຍ. ໂອ້ຍ ໃຜລະຂົດຢູ່ນີ້? ໂອ້ຍ ພານຕ້ອມຂົດນະງ່ອງຢູ່. ໃສລະ? ໃສລະພານໃຫຍ່? ຕໍ່ໄກ່. ຕໍ່ໄກ່. ພານແອເດ້ຊັ້ນ? ພານແອກໍໄປນຳກັນ. ໂອ້ ໝານຫຍັງແດ່ລະ? ຊິໝານອີ່ຫຍັງ? ບໍ່ໄດ້ໝານຫຍັງໃດ. ມາຄືນນີ້ກໍໝານກະຕ່າຍໂຕໜຶ່ງ. ຢູ່ໃສລະ? ໄລ່ຢູ່ໃສກະຕ່າຍ? ຢູ່ດ່ານອັນນີ້ເດ້ ດ່ານສາມແຕ້ມ. ໂອ້ ພຸ້ນ ພໍ່ໃຫຍ່ຈ່ອຍກໍໜຶ້ງເຂົ້າ. ຫິວເຂົ້າບໍ່? ໝານຍັງ? ຈັກໄດ້ໂຊກດີບໍ່? ເອີ ໂຊກ ໂຊກ. ເອີ ໄດ້ຫຍັງແດ່? ເອີ ໄດ້ແຕ່ໝິ່ນໂຕດຽວ. ວ້າຍ. ບໍ່ເມືອບໍ່? ຮະ ບໍ່ເມືອບໍ່? ເມືອບ້ານ? ຍັງບໍ່ທັນໄດ້ເມືອດອກ. ໂອ້ ເອີ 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 ຟັງເບິ່ງເຂົາມາພຸ້ນແຫຼະ. ໂອເຄ ໂອເຄ. ກິນຢູ່ບໍ່ກາເຟຫະ? ບໍ່ມີແລ້ວ ເບິດ. ໝົດແລ້ວ. ກາເຟຖົງໜຶ່ງ. ເບິ່ງຊິຖາມພໍ່ໃຫຍ່ຈ່ອຍ. ພໍ່ໃຫຍ່ຈ່ອຍລາວ ກາເຟຍັງບໍ່? ຈູນດູ. ອັນບໍ່ຄ່ອຍມີຢູ່ກາເຟ ໄປ ໄປເອົາ. ເອີ ໄປ ໄປ. ເອົາບໍ່ລະກາເຟ? ເອີ ເອົາ. ໄປຍັງ? ໄປ ຢູ່ໃສລະ? ຢູ່ພຸ້ນ ຢູ່ພຸ້ນ. ເອີ ໄປ. ຊິໃຫ້ພານຕ້ອມບໍ່ໄປ? ເບິ່ງແດ່ເດີ ແປັບດຽວ. ໂອ້ ພໍ່ໃຫຍ່ຈ່ອຍຊິໄປເອງ. ໄປເອງ. ບັກຫຼ້າ ຫຼ້າເກີບ. ໂອ້ ພຸ້ນນ້ອງໝາເຮົາ. ໄປໄດ້ນະພານ. ເອີ ໄປຍັງ? ໄປນັ່ງມື້ຄືນທຳອິດຫັ້ນ ໝູເຂົ້າມາ ເຂົາວ່າມັນເຂົ້າມາຮອດເຫງົ້າໄຮ່ແລ້ວ. ອູ້ ສຽງມັນສົ່ງເລີຍ ສຽງມັນນີ້ຄວະ ຄວະ ຄວະ. ອູ້ ເຂົາ ມັນມຸ່ງໜ້າມາໃສ່ ສຽງມັນມາກ່ອນໄດ໋. ເປີດໄຟປຶບ ໂອ້ຍ ຢູ່ພຸ້ນ ເອີ ປະມານ 20 ແມັດພຸ້ນ ເຍືອງຫາກໍບໍ່ເຫັນ. ມື້ໃດຊິຂຶ້ນມາອີກ? ຟັງເບິ່ງອີກພຸ້ນແຫຼະ ປະມານວັນທີ 10 ກວ່າພຸ້ນ. ພານໃຫຍ່ກັບພານແອເພິ່ນກໍຍັງບໍ່ທັນມາທຸກຄົນເອີຍເນາະ ເພິ່ນໄປຕໍ່ໄກ່ນະ ເຊິ່ງພານແອພານໃຫຍ່ ໄກ່ຄົນລະໂຕພຸ້ນແຫຼະ ເພິ່ນຕໍ່. ສ່ວນນາຍພານເອງກະຊິມາແວະເພິ່ນ ແລ້ວກະຊິກັບຄືເກົ່ານະທຸກຄົນ ຢ້ານບ່າວສັນຍາສວຍນະ ເພາະວ່າເພິ່ນກະຕິດເນາະ ກະຄືທາງຍາດເພິ່ນນີ້ເສຍຊີວິດນະ ບ່າວສັນຍານີ້ ກະເລີຍເມືອກະທັນຫັນທຸກຄົນເອີຍ. ທີ່ຈິງແທ້ກະບໍ່ທັນຢາກເມືອດອກ ຖ້າເຮົາຢູ່ນີ້ມັນຈະຫາກິນບໍ່ໄດ້ນະ ເພາະວ່າທາງບ້ານຄອງ ຫຼືວ່າທາງບ້ານຈົມນ້ຳນີ້ກະຫາກິນບໍ່ໝານທຸກຄົນເນາະ. ເຮົາກໍເລີຍເມືອກ່ອນ. ມັນບອກວ່າ ເອີ ຂອງຂ້ອຍຂ້ອຍໃຫ້ ວ່າຂອງເຂົາເຂົາບໍ່ໃຫ້ວ່າຊັ້ນ. ເຈົ້າຝັນບໍ່? ເຂົາບໍ່ໄດ້. ເຈົ້າຝັນບໍ່? ຮະ? ເຈົ້າຝັນ? ຝັນ. ໂອ້. ເອີ ມັນບອກວ່າມັນຊິໃຫ້. ເອີ ຂ້ອຍວ່າຄັນເຂົາໄດ້ເຂົາກໍໃຫ້ ນີ້ເຂົາບໍ່ໄດ້. ເອີ ວ່າມັນຈົ່ມ ຜູ້ຊາຍ. ເອີ ເອົາ ກາເຟນີ້ ເອົາ. ເອົາ. ເອີ ເອີ ຂອບໃຈ ພໍໄດ້ກິນ ຖົງໜຶ່ງ ແຫຼະ. ຖົງໜຶ່ງນີ້ບໍ່ທັນໄດ້ສີກພໍດີໄດ໋ນີ້. ເອີ ນີ້ ພານແອສີກໄປວານນີ້ ນີ້ ພານແອສີກ. ເອີ ວານນີ້ ຍັງຫຼາຍຢູ່ຈັກຊອງຖົງອັນນີ້ ຈັກຖົງ? 20 ຕິ ກວ່າຕິ 20. 20 ປະມານ 27. 27 ເນາະ. 27 ບໍ່? ເອີ ເອົາ. ຄັນເອົາອອກຫ້າຊອງກໍເຫຼືອ 22. ໜ້າຊິຢູ່ນຳກັນກ່ອນ. ນີ້ຍາດເພິ່ນເສຍຊີວິດ ເມືອກ່ອນ ເມືອກ່ອນ. ເອີ ຢູ່ກໍບໍ່ໝານ. ເອີ ເພາະວ່າມີຄົນທາງບ້ານຄອງນະ. ແມ່ນ ໄປເມືອກ່ອນເດີ ເມືອກ່ອນໄປ. ຊີ້ນນີ້ບໍ່ໃຫ້ດອກ ຊີ້ນໝິ່ນ. ບໍ່. ເອີ ຊີ້ນໝິ່ນເຈົ້າໄດ້ກໍຕາຍແລ້ວເດີ ບໍ່ເອົາໃຫ້ ຄັນເຈົ້າບໍ່ໄດ້ຫຍັງຊິເອົາໃຫ້ກິນເຊົ້າດອກ. ແມ່ນ. ເອີ. ມັນເຂົ້າມາເຂົາກໍໄດ້ກະຕ່າຍໂຕໜຶ່ງ. ເອີ ຫັ້ນແຫຼະ. ໂອ້ ຢາກກະຕ່າຍເພິ່ນແຫຼະ ຫຼັບນອນເພຍເນາະ. ກະຕ່າຍຫຼາຍເລີຍ ບ່າວສັນຍາຢູ່ດອກ. ຫຼາຍບໍ່? ຂອງໝູ່ເຈົ້າໃຫ້ຫັ້ນ ຍັງບໍ່ທັນ. ຄັນມີລະດ່າງມາໄລ່ນີ້ ໄລ່ໂລດຄືນສອງຄືນສາມ ກະຕ່າຍຫັ້ນໃດ. ໄປ ໄປຕໍ່ບາດນີ້ທຸກຄົນເອີຍ. ໂຕໃດຄັກ ລົດຄັນນັ້ນຄັນນີ້ໂຕໃດຄັກ? ລົດຄັນນີ້ກັບຄັນນີ້ໂຕໃດຄັກ? ຄັນນີ້ກັບຄັນນີ້ໂຕໃດຄັກ? ມາເຫັນແຕ່ພານຕ້ອມຢູ່ກັບພໍ່ໃຫຍ່ຈ່ອຍທຸກຄົນເລີຍ. ພານໃຫຍ່ກັບພານແອເພິ່ນກະໄປ ຍັງບໍ່ທັນມາຢູ່. ຫັກຈົນໄດ້ທຸກຄົນເອີຍ ຕຳຕໍ ຊິມາແຕ່ໃສບັດນີ້? ໂອ້ ຫັກເຄິ່ງເລີຍ. ເພິ່ນນີ້ຕຳຕໍ ລົດມັນຕ່ຳໂພດທຸກຄົນ. ຫາບ່ອນມັດເບຣກອີກ. ຈັກຊິຢູ່ບໍ່ຢູ່. ເມື່ອ ຄັນວ່າບໍ່ເອົາເມືອສ້ອມໃໝ່ນີ້ ກໍຊິປະໄວ້ຫຼັງພູທຸກຄົນເອີຍ. ນີ້ຊິໄປຍົກຂຶ້ນໃໝ່ອີກ ແຕ່ງໃໝ່ອີກ ເພາະວ່າມັນຂີ່ສະບາຍແດ່. ໃຫ້ແນ່ແຕ່ມີເບຣກໜ້າ ບໍ່ມີເບຣກໜ້າ ໂອ້ຍ ບໍ່ໄດ້ເອົາລົງເມືອໂລດທຸກຄົນເອີຍ. ເມືອກໍຕີເບຣກໃໝ່ ເຊື່ອມໃໝ່ເບິດ. ໂອ້ ກຳລັງຮອດຫຼັງພູທຸກຄົນເອີຍ. ໝໍຊິຮອດຫຼັງພູແຮ່ງແຕ່ລຳບາກຂະໜາດທຸກຄົນ. ໂອ້ຍ ພາດລົດລົ້ມມື້ໜຶ່ງທຸກຄົນເອີຍ ເຈັບເບິດແຂນ. ກະເປົາຕົກ ກໍມັນຊິລົ້ມ ຈັກຫຼາຍວ່າເລີຍ. ເອົ້າ ເຮົາກະຊິ ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ກໍຊິປິດໄວ້ພຽງຫຼັງພູນີ້ແຫຼະເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບເບິ່ງຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ. ລຸ້ນຕໍ່ໄປກໍຄືເອົາລົດລົງພູບັດນີ້ທຸກຄົນ.